ສະບາຍດີນະ ສະບາຍດີ. ພົບກັບຂ້າພະເຈົ້າ ສຸພິໄຊ ຫອມສະໜິດ ທຳໜ້າທີ່ເປັນພິທີກອນ. ເຊິ່ງວ່າມື້ນີ້ທາງລາວໂທລະຄົມໄດ້ມາຈັດກິດຈະກຳຢູ່ທີ່ ມສ ສາລະຄາມເນາະ ກັບເອັມໂຟນ ຈຸດເລີ່ມຕົ້ນຂອງມິດຕະພາບຄັ້ງທີ 2 ນັ້ນເອງ ທີ່ຈັດຂຶ້ນຢູ່ ມສ ສາລະຄາມ ເປັນຄັ້ງທຳອິດ ແຕ່ວ່າເປັນປີທີ 2 ແລ້ວທີ່ລາວໂທລະຄົມຈັດແບບນີ້ນັ້ນເອງ. ເອົາເປັນວ່າຕອນນີ້ບັນຍາກາດຮູ້ສຶກວ່າຄຶກຄື້ນຫຼາຍ ເຮົາມາຕິດຕາມພ້ອມກັນເລີຍວ່າບັນຍາກາດຈະເປັນແນວໃດ ໄປເບິ່ງກັນເລີຍ. ອັນນີ້ກໍແມ່ນກອງເຊຍຫວາ? ກອງເຊຍຫວານີ້? ຂໍສຽງເຊຍດັງໆແດ່. ໂອເຄ ຂອບໃຈ ຂອບໃຈເດີ. ເຈົ້າຊິໄປໃສ? ຊື່ຫຍັງເກາະ? ຊື່ຫຍັງເກາະ? ຊື່ໂກ້. ຮູ້ສຶກແນວໃດທີ່ລາວໂທລະຄົມມາຈັດກິດຈະກຳຢູ່ທີ່ ມສ ສາລະຄາມ? ດີໃຈທີ່ແບບມີກິດຈະກຳເຮັດໃຫ້ໂຮງຮຽນເຮົາຄຶກຄື້ນ. ມີກິດຈະກຳທີ່ດີກະເຮັດໃຫ້ນັກຮຽນມີຄວາມສາມັກຄີ. ຢ່າລືມໄປເຊຍກັນແລ້ວກັນເດີ ໂກ້ເນາະ ໂກ້ຫ້ອງ ມ.6 ມ.6. ຕອນນີ້ລໍຕິດຕາມບັນຍາກາດຕື່ມຢ່ອງ. ຮູ້ສຶກວ່າຄຶກຄື້ນອີ່ຫຼີ ໂຮງຮຽນສາລະຄາມ. ຂໍສຽງກອງເຊຍແດ່. ຄັກອີ່ຫຼີໂຮງຮຽນນີ້. ເປັນແນວໃດທ່ານຜູ້ຊົມກັບພາບບັນຍາກາດເນາະ? ອັນນີ້ຂະໜາດຊອບໆ ເລີ່ມຕົ້ນນະນີ້ ໜຶ່ງໃນສີ່ເທົ່ານັ້ນ ຍັງມີກອງເຊຍຫຼາຍຂະໜາດນີ້ແລ້ວ. ຂໍບອກວ່າມື້ນີ້ເຕັມອີ່ມ ແລ້ວກໍມັນກັນແນ່ນອນ ຢູ່ທີ່ໂຮງຮຽນ ມສ ສາລະຄາມແຫ່ງນີ້. ກອງເຊຍເຂົາຫຼາຍອີ່ຫຼີເນາະ ກັບໂຮງຮຽນນີ້ ນັກຮຽນ 2,000 ກວ່າຄົນເນາະ. ເອົາເປັນວ່າຊົມພາບບັນຍາກາດພ້ອມໆກັນເລີຍ. ບໍ່ມີວັນປ່ຽນໄປ ລາວໂທລະຄົມໃຫ້ເຮົາໄດ້ໄກ ຄົງຢູ່ຍາມຈະທຸກຫຼືຈະສຸກ ຈະເສົ້າຫຼືເສຍໃຈ ໃຫ້ລາວໂທລະຄົມຢູ່ໃນໃຈເຈົ້າສະເໝີ. ຖ້າວ່າ ມ.6 ປ້ອງກັນໄດ້ກໍຖືວ່າໄດ້ຕີອີກໜຶ່ງເກມ. ເດືອດກັນອີ່ຫຼີເນາະກັບສີຂາວ. ຖືວ່າຕອນນີ້ເຮົາໄດ້ມາແລ້ວກັບທີມທີ່ໄດ້ທີໜຶ່ງ ທີ່ຈະໄດ້ຮັບຂັນລາງວັນຈາກລາວໂທລະຄົມ. ແຕ່ວ່າຕອນນີ້ເຮົາມາຖາມຄວາມຮູ້ສຶກທາງໂຄ້ດ ແລະກະທີມກັນສາກ່ອນເນາະ. ສະບາຍດີເນາະ ສະບາຍດີອາຈານ. ຮູ້ສຶກແນວໃດທີ່ລາວໂທລະຄົມມາຈັດກິດຈະກຳແບບນີ້? ໂອ້ ສະໜຸກສະໜານຫຼາຍ ກ່ຽວກັບອັນກິດຈະກຳແບດແນວຕີບານນີ້ເນາະ ສ້າງຄວາມມ່ວນຊື່ນໃຫ້ແກ່ບັນດາເດັກນ້ອຍ. ຕັ້ງໜ້າ ຕັ້ງໜ້າ. ເອົາເປັນວ່າເນາະ ສະບາຍດີກໍແລ້ວກັນ ແນະນຳຊື່ແດ່ ຊື່ວ່າແນວໃດ? ສະບາຍດີ ຫຼານເຮົາຊື່ ສຸລິຍາ ສຸລິທຳ ເປັນນັກກິລາຂອງຫ້ອງ 7/2. 7/2 ເນາະ. ຮູ້ສຶກແນວໃດທີ່ລາວໂທລະຄົມມາຈັດກິດຈະກຳຢູ່ນີ້? ກໍຂໍຂອບໃຈທາງລາວໂທລະຄົມເນາະ ທີ່ມີການຈັດການແຂ່ງຂັນດີໆແບບນີ້ໃຫ້ທາງໂຮງຮຽນຂອງພວກເຮົາ. ພວກເຮົາດີໃຈຫຼາຍ ຮູ້ສຶກຕື່ນເຕັ້ນຫຼາຍ ແລ້ວກໍຢາກໃຫ້ທາງໂທລະຄົມມາຈັດແບບນີ້ທຸກໆປີເນາະ. ຂອບໃຈຫຼາຍ. ເອົາເປັນວ່າຝາກເຖິງລຸ້ນນ້ອງ ຫຼືວ່າຜູ້ທີ່ແຂ່ງຂັນ ຫຼືວ່າຍັງບໍ່ທັນໄດ້ແຂ່ງຂັນເນາະ ຢາກຈະໄດ້ແຊ້ມແບບນີ້ເນາະ ຕ້ອງເຮັດແນວໃດ? ຢາກໄດ້ແຊ້ມແບບນີ້ກໍຕ້ອງມີການຝຶກຝົນເນາະ ຊ້ອມທຸກໆມື້ ແລ້ວກໍທີມຂອງເຮົາ ພວກເຮົາຕ້ອງມີຄວາມສາມັກຄີກັນເນາະ. ຂອບໃຈຫຼາຍໆ. ເຢ້ແນ່ ເຢ້ແນ່ ເຢ້.